ຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດ ໄດ້ໂອ້ລົມພະນັກງານການນຳຂັ້ນແຂວງຈຳປາສັກ ໃນໂອກາດລົງເຄື່ອນໄຫວຢ້ຽມຢາມ, ໂດຍທ່ານໄດ້ໃຫ້ທິດຊີ້ນຳແກ່ຄະນະນຳແຂວງ ເປັນຕົ້ນ ແມ່ນຍົກສູງບົດບາດນຳພາ ແລະ ຄວາມຮັບຜິດຊອບການເມືອງ, ຕ້ອງສືບຕໍ່ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງແຂວງ ໃຫ້ເຂົ້າສູ່ຊີວິດຕົວຈິງ. ໃນຕອນບ່າຍຂອງວັນທີ 10 ມິຖຸນາ 2026 ທີ່ແຂວງຈຳປາສັກ, ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ປະທານປະເທດ ໄດ້ພົບປະໂອ້ລົມພະນັກງານຫຼັກແຫຼ່ງແຂວງຈຳປາສັກ, ໂດຍມີທ່ານ ອະລຸນໄຊ ສຸນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ ພ້ອມພະນັກງານຫຼັກແຫຼ່ງເຂົ້າຮ່ວມ. ທ່ານ ອະລຸນໄຊ ສຸນນະລາດ ໄດ້ລາຍງານການນຳພາຊີ້ນຳວຽກງານຮອບດ້ານຂອງຄະນະບໍລິຫານງານພັກແຂວງ ໄລຍະ 5 ເດືອນຕົ້ນປີ 2026 ພາຍຫຼັງສຳເລັດການດຳເນີນກອງປະຊຸມອົງຄະນະພັກແຂວງ ໄດ້ຈັດຕັ້ງປະຕິບັດມະຕິກອງປະຊຸມເຂົ້າໃນວຽກງານຢ່າງຈະແຈ້ງ ແລະ ເປັນແຜນ, ໂດຍສະເພາະແມ່ນເຕົ້າໂຮມກຳລັງແຮງ, ຄວາມສາມັກຄີ ແລະ ຄວາມເປັນເອກະພາບ, ສຶກສາອົບຮົມການເມືອງນຳພາການປັບປຸງການຈັດຕັ້ງ, ໂຮມພະແນກການຈາກ 15 ພະແນກ ຍັງເຫຼືອ 11 ພະແນກ, ຫຼຸດລົງ 4 ພະແນກ, ຈາກ 153 ຂະແໜງການຊ່ວຍວຽກ ຍັງເຫຼືອ 130 ຂະແໜງການ, ຫຼຸດລົງ 23 ຂະແໜງການ, ສຳເລັດການປະກາດຕາແສງ 46 ຕາແສງ 100 ສ່ວນຮ້ອຍ, ແບບແຜນນຳພາ ແລະ ວິທີເຮັດວຽກ ຕາມກົນໄກໃໝ່ຂອງຄຳສັ່ງ 173/ຄລສພ ແມ່ນໄດ້ເຊື່ອມຊຶມສອດຄ່ອງ, ເອກະພາບ ແລະ ຄ່ອງຕົວດີຮອດຂັ້ນເມືອງ. ການແກ້ໄຂບັນຫາປາກົດການຫຍໍ້ທໍ້ແມ່ນຫຼຸດລົງ, ການແກ້ໄຂບັນຫາລະເມີດກົດໝາຍຂອງເຈົ້າໜ້າທີ່ລັດ ແລະ ສັງຄົມເຫັນວ່າຫຼຸດລົງ, ສະແດງອອກໃນການແກ້ໄຂຄະດີ ແລະ ຫຼື ການປະຕິບັດຄຳຕັດສິນຂອງສານ, ການແກ້ໄຂຄຳສະເໜີຂອງປະຊາຊົນທີ່ສະເໜີຜ່ານສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນແຂວງ ກໍຄືຄະນະພັກແຕ່ລະຂັ້ນແມ່ນເຫັນວ່າຫຼຸດລົງ. ນອກຈາກນັ້ນ, ບັນດາໂຄງການລົງທຶນຕ່າງໆທີ່ເປັນໂຄງການເກົ່າໄດ້ຊຸກຍູ້ໃຫ້ເຮັດ, ເຮັດໃຫ້ໂຄງການມີການພັດທະນາຂຶ້ນ, ໂດຍສະເພາະແມ່ນໂຄງການພັດທະນາເຂດເສດຖະກິດໃໝ່ສີທັນດອນ ທີ່ມີບາງອັນຄົງຄ້າງ ແລະ ມີອັນໃໝ່ເກີດຂຶ້ນ. ການແກ້ໄຂຄຳສະເໜີຂອງປະຊາຊົນຈາກ 2,400 ກວ່າຄຳສະເໜີ ສາມາດແກ້ໄຂບັນດາຄຳສະເໜີຍັງເຫຼືອ 174 ຄຳສະເໜີ. ວຽກງານກໍ່ສ້າງຮາກຖານພັດທະນາຊົນນະບົດ ແລະ ລຶບລ້າງຄວາມທຸກຍາກ. ແຂວງຈຳປາສັກສືບຕໍ່ຍົກລະດັບວຽກງານຮາກຖານໃຫ້ສະຫງົບ, ເຂັ້ມແຂງ ແລະ ມີການພັດທະນາ. ໃນນີ້ໄດ້ສຸມໃສ່ແກ້ໄຂບັນຫາການກໍ່ສ້າງເສັ້ນທາງໃນຫົກບ້ານທຸກຍາກ ຕາມການປະເມີນຕາມດຳລັດ 348/ລບ. ມາຮອດປັດຈຸບັນ, ແຂວງຈຳປາສັກສາມາດແກ້ໄຂບ້ານທຸກຍາກໄດ້ 100 ສ່ວນຮ້ອຍ, ປະກາດສ້າງຕັ້ງຕາແສງ 46 ຕາແສງ ໃນວັນທີ 30 ມີນາ 2026 ໄດ້ 100 ສ່ວນຮ້ອຍ ແລະ ຈັດອົບຮົມໃຫ້ພະນັກງານລົງຮາກຖານ ແລະ ຄະນະຕາແສງ 444 ສະຫາຍ ແລະ ດ້ານວຽກງານອື່ນໆ. ໃນໂອກາດນີ້, ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ປະທານປະເທດ ໄດ້ໂອ້ລົມ ໂດຍໄດ້ສະແດງຄວາມຊົມເຊີຍຕໍ່ຄະນະພັກ, ພະນັກງານທຸກຂັ້ນທີ່ເຮັດສຳເລັດໜ້າທີ່ການເມືອງຂອງຕົນ ໃນການຊີ້ນຳນຳພາຕະຫຼອດໄລຍະທີ່ຜ່ານມາ. ພ້ອມນີ້, ທ່ານໄດ້ໃຫ້ທິດຊີ້ນຳແກ່ຄະນະນຳແຂວງ ເປັນຕົ້ນແມ່ນການຍົກສູງບົດບາດນຳພາ ແລະ ຄວາມຮັບຜິດຊອບການເມືອງ, ຕ້ອງສືບຕໍ່ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງແຂວງ ໃຫ້ເຂົ້າສູ່ຊີວິດຕົວຈິງຂອງສັງຄົມ. ຖືເອົາທິດຊີ້ນຳຂອງສູນກາງພັກເປັນເຄື່ອງມືວິທະຍາສາດ ເພື່ອສຸມໃສ່ແກ້ໄຂບັນຫາຕົວຈິງຂອງແຂວງຢ່າງມີຜົນສຳເລັດ. ດ້ານເສດຖະກິດຕ້ອງບຸກທະລຸການຜະລິດ ແລະ ການຄຸ້ມຄອງມະຫາພາກໃຫ້ເຂັ້ມງວດ, ຍູ້ແຮງຂະບວນການຜະລິດພາຍໃນ, ໂດຍສະເພາະການປູກ, ການລ້ຽງ ເພື່ອຫຼຸດຜ່ອນການເອື່ອຍອີງພາຍນອກ ແລະ ໃຫ້ກາຍເປັນສິນຄ້າສົ່ງອອກ. ສືບຕໍ່ຫັນລົງກໍ່ສ້າງຮາກຖານການເມືອງຢ່າງມີຈຸດສຸມ ແລະ ມີເນື້ອໃນ. ຢາກເຮັດໄດ້ແນວນັ້ນ, ກ່ອນອື່ນກໍຕ້ອງໃຫ້ປະຊາຊົນເຊື່ອໝັ້ນ ແລະ ພະນັກງານຕ້ອງເປັນແບບຢ່າງ.